ເອົາ ສະບາຍດີພໍ່ແມ່ພີ່ນ້ອງເນາະ ບັນດາຜູ້ທີ່ຮັກອາຊີບເຮັດໄຮ່ເຮັດນາ ເຮັດຮົ້ວເຮັດສວນເນາະ. ຊັ້ນຂ້າພະເຈົ້າລະແມ່ນອາຈານຖາວອນເນາະ ອາຊີບຕົ້ນຕໍ ອາຊີບຫຼັກລະແມ່ນຂ້າລາຊະການເນາະ ຂ້າລາຊະການເນາະ. ແຕ່ນອກນັ້ນກໍຍັງມີອາຊີບເສີມເນາະ ອາຊີບເສີມ ເປັນຕົ້ນແມ່ນການກະເສດເນາະ ນັບແຕ່ການປູກເຂົ້າ ປູກຕົ້ນໄມ້ກິນໝາກ ສະບາຍດີພີ່ນ້ອງ ປູກພືດລະດູແລ້ງທຸກຊະນິດເນາະ. ມື້ນີ້ວັນ ແລ້ວກໍຍັງລ້ຽງສັດອີກ ທີ 1 ເປັນໂຕງົວໂຕຄວາຍເນາະ ໂຕໝູ ເປັດໄກ່ ໂອ້ ແມ່ຊອກ ຖືວ່າເປັນເສີມເລັກໆນ້ອຍໆເນາະ. ໝາຍຄວາມວ່າຄົນເຮົານີ້ນະ ໝາຍຄວາມວ່າເພື່ອຄວາມເອົາຕົວລອດເນາະ ກໍຕ້ອງໄດ້ປັບສະພາບແວດລ້ອມອ້ອມຂ້າງຫັ້ນເນາະ ເພາະວ່າສະພາບເສດຖະກິດຊຸມື້ນີ້ແມ່ນໂລກເຮົານີ້ມີການເຄື່ອນນິ່ງ ມີການຄາດເຄື່ອນ ມີການປ່ຽນເນາະ. ກະຊັ້ນ ສັນຊາດອັນນັ້ນ ມະນຸດເຮົານີ້ ໂລກປັດຈຸບັນກໍຜ່ານໄປແລ້ວເນາະ ຫ້າລະບອບສີ່ສະໄໝເນາະ. ແນ່ນອນ ໂລກມັນຕ້ອງປ່ຽນໄປເມືອໜ້າເນາະ. ເພາະຊັ້ນ ເຂົາເອີ້ນວ່າການປະຕິເສດເນາະ ຈາກອັນເກົ່າໄປສູ່ອັນໃໝ່ເນາະ. ແຕ່ວ່າອັນໃໝ່ກໍໂດຍພື້ນຖານຈາກອັນເກົ່າ ແຕ່ວ່າກໍດີກວ່າອັນເກົ່າເນາະ. ອັນນັ້ນເຂົາເອີ້ນວ່າແມ່ນກົດເກນທຳມະຊາດເນາະ. ກະຊັ້ນລະບົບເສດຖະກິດນີ້ກໍຄືກັນ ເສດຖະກິດນີ້ ແຕ່ກີ້ເງິນເຮົານີ້ ຈາກ 100 ກີບ 10 ກີບ 20 ກີບ ກໍສາມາດເອົາເງິນດັ່ງກ່າວນີ້ມາໃຊ້ສອຍໃນຕາມທ້ອງຕະຫຼາດເນາະ ຊື້ເຄື່ອງຊື້ຂອງໄດ້. ແຕ່ວ່າເນື່ອງຈາກວ່າ ເຂົາເອີ້ນວ່າຄ່າຂອງເງິນນະມັນຫຼຸດລົງເນາະ ຫຼືເຂົາເອີ້ນວ່າເງິນມັນຫຼວງຫຼາຍພາຍມາກ ກັບກາຍເປັນວ່າເງິນເຟີ້ເນາະ ແລ້ວກໍບວກກັບວັດຖຸດິບເນາະ ຊັບພະຍາກອນທີ່ມີຄ່າໃນໂລກນີ້ ຄ່ອນຂ້າງນັບມື້ຈະບົກແຫ້ງ ຫຼືວ່າຄ່ອນຂ້າງຈະເບິດ ບາງສິ່ງບາງຢ່າງອາດຈະເບິດໄປ ບໍ່ສາມາດທົດແທນໄດ້ເນາະ. ເພາະຊັ້ນຄົນເຮົານີ້ນັບມື້ເພີ່ມຂຶ້ນ ສູງຂຶ້ນເນາະ ເກີດຫຼາຍ ເກີດຫຼາຍ. ເມື່ອເກີດຫຼາຍແລ້ວ ແນ່ນອນ ມະນຸດເຮົາເປັນມະນຸດທີ່ວ່າພັດທະນາເນາະ. ຄຳວ່າພັດທະນາ ຫຼາຍສິ່ງຫຼາຍຢ່າງກໍຂະຫຍາຍໂຕ ປ່ຽນແປງເນາະ ມີການຍາດຊິງ ການກິນການຢູ່ ພື້ນທີ່ການຜະລິດ ທີ່ເກີດບັນຫາຕ່າງໆ ປາກົດການຫຍໍ້ທໍ້ຢູ່ໃນສັງຄົມເນາະ. ສິ່ງທີ່ເຮົາເຫັນນັ້ນແຫຼະ ກະຊັ້ນສະພາບປັດຈຸບັນກໍຫຼາຍສິ່ງຫຼາຍຢ່າງເນາະ ປາກົດການທາງທຳມະຊາດ ປາກົດການທາງສັງຄົມ ທາງການເມືອງ ຫຼາຍສິ່ງຫຼາຍຢ່າງເນາະ. ກະຊັ້ນພວກເຮົາຊິຢູ່ແບບໃດ ຊິປັບແບບໃດ ມັນກໍຂຶ້ນກັບ ເຂົາເອີ້ນວ່າວິທີການເນາະ ຕ້ອງຢູ່ແບບເພິ່ງຕົນເອງ ກຸມຕົນເອງ ມີຫົວຄິດປະດິດສ້າງ. ເຮົາຕ້ອງຍຶດໝັ້ນ ເຂົາເອີ້ນວ່າມູນເຊື້ອຂອງບັນພະບຸລຸດເຮົາທີ່ສ້າງໄວ້ຫັ້ນ ເປັນຕົ້ນແມ່ນປະເພນີວັດທະນະທຳທີ່ມີມູນເຊື້ອ ເປັນຕົ້ນຄວາມດຸໝັ່ນຂະຫຍັນພຽນ ຕື່ນລຸກລຸກເຊົ້າ. ຄະຊັ້ນຄວາມຂະຫຍັນນີ້ແມ່ນປັດໄຈອັນໜຶ່ງເນາະ ຂອງມະນຸດເຮົາເນາະ. ຖ້າຫາກມະນຸດໃດ ສັງຄົມໃດ ບຸກຄົນໃດ ຄອບຄົວໃດເນາະ ມີຄວາມຂະຫຍັນ ມີຄວາມດຸ ແນ່ນອນເນາະ ບຸກຄົນດັ່ງກ່າວ ຄອບຄົວດັ່ງກ່າວເນາະ ກໍຈະຢູ່ໄດ້ ປັບໂຕໄດ້ ເອົາຕົວລອດເນາະ. ກະຊັ້ນຄວາມຈິງຂອງມະນຸດນັ້ນຄືຄວາມດຸ ຄວາມຂະຫຍັນ ກຸມຕົນເອງ ເພິ່ງຕົນເອງເນາະ. ກະຊັ້ນຍຸກປັດຈຸບັນນີ້ ເສດຖະກິດມັນຕ້ອງກ້າວເຂົ້າສູ່ເສດຖະກິດທີ່ວ່າສ້າງດ້ວຍຕົນເອງ ຫາດ້ວຍຕົນເອງ ເພິ່ງດ້ວຍຕົນເອງເນາະ. ສິ່ງໃດຈຳເປັນ ສິ່ງໃດບໍ່ຈຳເປັນ ສິ່ງໃດຄວນຊື້ ສິ່ງໃດຄວນເພິ່ງນາຍທຶນ ສິ່ງໃດຄວນເຮັດດ້ວຍຕົນເອງ ກໍຕ້ອງໄດ້ຊອກໄດ້ຫາເນາະ. ຊັ້ນມື້ນີ້ຂ້າພະເຈົ້າ ມາແຊປະສົບການເນາະ ມາແລກປ່ຽນກັບບັນດາຍາດຕິພີ່ນ້ອງເນາະ. ຄິດວ່າຂ້າພະເຈົ້າເສດຖະກິດກະພໍຢູ່ພໍໄປພໍມາເນາະ ບໍ່ໄດ້ດີ້ນລົນແນວໃດເນາະ ກໍຍ້ອນວ່າໃຊ້ເສດຖະກິດກະເສດເຄິ່ງໜຶ່ງເນາະ ແລ້ວກະລາຊະການເຄິ່ງໜຶ່ງ. ຢູ່ໃນອາຊີບກະເສດມັນມີອາຊີບເສີມເນາະ ເສີມ ໝາຍຄວາມວ່ານອກຈາກເງິນເດືອນແລ້ວຍັງມີເສີມອື່ນໆ ທີ່ເຮັດໃຫ້ມີຢູ່ມີກິນ ເອົາຕົວລອດ ມີຄວາມສຸກໃນຊີວິດເນາະ ສະບາຍ ບໍ່ຕ້ອງຫ່ວງປັດໄຈສີ່ເນາະ. ປັດໄຈສີ່ຂອງຂ້າພະເຈົ້າຖືວ່າຢາກວ່າກຽມພ້ອມແລ້ວເນາະ ແຕ່ກໍບໍ່ປະໝາດໃນຊີວິດເນາະ ບໍ່ປະໝາດວ່າ 10 ປີຕໍ່ໜ້າ 5 ປີຕໍ່ໜ້າ 20 ປີຕໍ່ໜ້າ ອະນາຄົດຈະເປັນແນວໃດ. ແຕ່ແນ່ນອນ ຖ້າເຮົາມີຄວາມຂະຫຍັນ ຖ້າສຸຂະພາບຍັງເຂັ້ມແຂງ ຍ່າງຖືກຄອງ ຕາມຮີດຕາມຄອງ ບໍ່ຜິດຜ່ານບ້ານເມືອງ ຜິດກົດປະເພນີ ກໍຖືວ່າເຮົາບໍ່ເປັນຫຍັງເນາະ. ເອົາ ມື້ນີ້ເອົາສ່ຳນີ້ສາກ່ອນເນາະ.